ກະກຽມສະຖານທີ່ເດີ ຕອນນີ້ກະກຽມພື້ນທີ່ ແລ້ວກະກຽມສະຖານທີ່. 7 ຕຸລາ ມີໃຜນາຈະບໍ່ຮູ້ ເປັນວັນຄູ ເພື່ອເຊີດຊູກຽດຄູຫົວໜ້າ ຄຸນງາມຄວາມດີ ທີ່ສິດສອນສິດທົ່ວໜ້າ ໃຫ້ມີຄວາມຮູ້ວິຊາ ກ້າວໜ້າສະຫຼາດສ່ອງໃສ. 7 ຕຸລາ ພວກເຮົາມາສາມັກຄີ ຮ່ວມສະດຸດີ ກຽດສັກສີ ລາວຍິ່ງໃຫຍ່ ວັນຄູຂອງລາວ ນັ້ນຄູຄຳທ່ານສ້າງເອົາໄວ້ ສິດສອນທຳການແປວໄຟ ນີ້ແຫຼະນ້ຳໃຈຄູລາວອາດຫານ. 7 ຕຸລາ ໝັ້ນຍືນ ໝັ້ນຍືນ ຂໍຈົ່ງໝັ້ນຍືນ ຍືນຍົງຊົ່ວການເວລາ ໜຶ່ງປີຄັ້ງດຽວ ດຽວໃຈກັນປະສານປະສານ ຮ່ວມໃຈຮ້ອງດັງກັງວານ 7 ຕຸລາ ໝັ້ນຍືນເລື້ອຍໄປ. 7 ຕຸລາ ສິດນີ້ນາລືມບໍ່ໄດ້ ຈົດຈຳໄວ້ໃນດວງໃຈທຸກຄັ້ງຂອງລາວ ຂໍກາບບູຊາ ຄຸນຄູບາອາຈານພວກເຮົາ 7 ຕຸລາ. ບັນຍາກາດພິທີສະເຫຼີມສະຫຼອງວັນຄູແຫ່ງຊາດທີ 7 ຕຸລາ ຄົບຮອບ 29 ປີ ທີ່ໄດ້ຈັດຂຶ້ນຢູ່ທີ່ໂຮງຮຽນ ມສ ເຂດນອນຊົນເຜົ່າມິດຕະພາບອະນຸວົງ ແຂວງໄຊສົມບູນ. ຖືວ່າພິທີສະເຫຼີມວັນຄູແຫ່ງຊາດໃນປີນີ້ນີ້ ມີໂຮງຮຽນວິຊາຊີບແຂວງເນາະ ແລ້ວກໍປະສົມກັບໂຮງຮຽນ ມສ ເຂດນອນຊົນເຜົ່າພວກເຮົາເນາະ ລວມກັນ. ມີນັກຮຽນໂຮງຮຽນວິຊາຊີບແດ່ເນາະ ເພິ່ນກໍເຂົ້າມາຮ່ວມເນາະ ພ້ອມດ້ວຍຄູອາຈານ. ບັນທຶກວິດີໂອໃຫ້ບັນດາທ່ານໄດ້ເບິ່ງ ແລະກໍເປັນທີ່ລະນຶກເນາະ ເກັບເປັນພາບເກົ່າປະຈຳໂຮງຮຽນ. ຈະໄດ້ນຳເສດວງດອກໄມ້ ກົບກຸຫຼາບກິ່ນຫອມຂອງເມືອງປາກເຊ ອ້າຍເຝົ້າລົມທຸ່ມເທຮັກຈົນໝົດໃຈ ນ້ອງຈະຈົ່ງສົງສານ ພວກຮັກບາດມາໃຫ້ ສອງຄົນນອນຂວັນໃຈ ຂໍໃຫ້ປ່ຽນສີ ຂໍວອນຟ້າ ຢ່າຝົນຊົມສ່ຳໃດ ເພື່ອວ່າສອງດວງໃຈ. ຫຼານເອງຊື່ວ່າ ນາງ ທັກມະນີດາ ທິບພະຄຸນ ຮຽນຢູ່ຂັ້ນ ມ.5 ຂອງໂຮງຮຽນ ມສ ຊົນເຜົ່າມິດຕະພາບອະນຸວົງ ແຂວງໄຊສົມບູນ. ເຈົ້າ ສະບາຍດີ ແລະ ຫຼານເອງຊື່ ທ້າວ ບີ ລີບຸນທິນ ຮຽນຢູ່ຂັ້ນຫ້ອງ ມ.6 ຂອງໂຮງຮຽນ ມສ ຊົນເຜົ່າມິດຕະພາບອະນຸວົງ ແຂວງໄຊສົມບູນ. ສັກສິນຊົງພົນ ສະຫວ່າງກວ່າສຸລິຍາ ກວ່າຈັນທາວັນເພັງ ສ່ອງຄືເດືອນແຈ້ງ ແສງຈາກພູໃສລ້ຳ ເກີນພັນລະນານັບ ດຳມອດຄວາມປຶກປູ ປູພື້ນແຫ່ງວິຊາແທ້ເນີ. ມື້ນີ້ຫຼານມາອວຍພອນໃຫ້ ຈົ່ງສຸກສຳລານສຸກລົ້ນ ມະໂນແຍ້ມແຈ່ມໃສແທ້ນາ. ຂໍຂອບໃຈ. ກ່ອນອື່ນຂໍຮຽນທ່ານ ໄມ ທຳມະວົງ ຄະນະພັກຮັກຜ່ານ ເປັນລູກຫຼານທີ່ດີຂອງພໍ່ແມ່ ແລ້ວກະຈະເປັນພະນັກງານ. ຮຽນເຊີນທ່ານອາຈານ ໄມ ທຳມະວົງສາ ເລຂາໜ່ວຍພັກຂອງສອງໂຮງຮຽນພວກເຮົາ ຂຶ້ນເປັນກຽດມອບ. ຮຽນເຊີນ. ຂອບໃຈເດີ. ທາງໂຮງຮຽນເຮົາກໍບໍ່ມີຫຍັງເນາະ ມີແຕ່ນ້ຳຈິດນ້ຳໃຈຂອງຄົນເລັກໆນ້ອຍໆ ທີ່ຈະມອບຂອງຂວັນໃຫ້ນ້ອງນັກຮຽນຈາກຫ້ອງ ມ.3 ເນາະ ມອບຂອງຂວັນໃຫ້. ມີພະລານາໄມທີ່ສົມບູນເນາະ ມີຄວາມຜາສຸກໃນຊີວິດສ່ວນຕົວ ແລ້ວກໍຄອບຄົວ. ສືບຕໍ່ຊີ້ນຳນຳພາໃກ້ຊິດຕິດແທດໂຮງຮຽນຂອງພວກເຮົາເນາະ ໃຫ້ວຽກງານການສຶກສານີ້ດີກວ່າເກົ່າ. ຂໍອວຍພອນອາຈານ ໄມ ທຳມະວົງສາເນາະ ເລຂາໜ່ວຍພັກໂຮງຮຽນ ສອງໂຮງຮຽນ ແລ້ວກະຜູ້ອຳນວຍການໂຮງຮຽນວິຊາຊີບ ກໍຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດຄອບຄົວ ແລະກະສ່ວນຕົວ ສືບຕໍ່ຊີ້ນຳນຳພາການຮຽນການສອນຂອງໂຮງຮຽນໃຫ້ມັນໄດ້ຮັບຜົນດີ ແລ້ວກະຂໍອວຍພອນໃຫ້ອາຈານ ຄິນໄມ ສີສົມຫວັງ ຜູ້ອຳນວຍການໂຮງຮຽນ ມສ ຊົນເຜົ່າ ໃຫ້ມີສຸຂະພາບເຂັ້ມແຂງ ມີຄວາມຜາສຸກ ມີຄວາມຈະເລີນຮຸ່ງເຮືອງ ແລ້ວກະນຳພາໂຮງຮຽນຂອງພວກເຮົາໃຫ້ເປັນໂຮງຮຽນທີ່ເປັນໂຮງຮຽນດີໃນຕໍ່ໄປເປັນໄລຍະໄລຍະ. ອວຍພອນໃຫ້ບັນດາຄູອາຈານສອງໂຮງຮຽນ ກໍຄືໂຮງຮຽນວິຊາຊີບ ແລ້ວກະໂຮງຮຽນ ມສ ຊົນເຜົ່າຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ພາລະໜ້າທີ່ວຽກງານວິຊາສະເພາະຂອງແຕ່ລະຄົນ ຈົ່ງໄດ້ຮັບຜົນດີ ແລ້ວກະອວຍພອນໃຫ້ລູກຫຼານນັກຮຽນ. ເນື້ອໃນຈິດໃຈທັງສອງໂຮງຮຽນຂອງພວກເຮົາໄດ້ສະເຫຼີມສະຫຼອງວັນຄູ 7 ຕຸລາແຫ່ງຊາດ. ສະນັ້ນໃນມື້ນີ້ ພວກເຮົາກໍໄດ້ຂໍອະນຸຍາດຮຽນເຊີນບັນດາທ່ານການນຳຂັ້ນສູງ, ບັນດາຄູອາຈານ ແລະກະພໍ່ແມ່ນັກຮຽນນັກສຶກສາເນາະ ເຂົ້າມາອວຍໄຊໃຫ້ພອນ ແລ້ວກະມາຮ່ວມຄວາມສາມັກຄີຮັກແພງ ແຂກທຸກພາກສ່ວນ ໂຮບັນທຶກ.